ແລະເນາະ ຂໍອະນຸຍາດນຳພາບັນດາທ່ານເຂົ້າຕິດຕາມຮັບຊົມການແຂ່ງຂັນເຮືອໃນຖ້ຽວທີ 5 ລຸ້ນ 24 ສີພາຍ ລະຫວ່າງເມືອງມົນລະປະມົກຢູ່ທາງຝັ່ງ ພົບກັບພີ່ນ້ອງທາງບ້ານທ່າໂພໄທ. ເອົາລະພີ່ນ້ອງເອີຍ ອອກຈາກຈຸດປ່ອຍມາແລ້ວ ປະມານ 150 ແມັດ ພີ່ນ້ອງເອີຍ ໃຜຊິເປັນໜຶ່ງ ໃຜຊິເປັນສອງ ຈັບຕາມອງຈ້ອງຕາເບິ່ງນຳກັນແລ້ວພີ່ນ້ອງເອີຍ. ເອົາ ມາແລ້ວພີ່ນ້ອງ ສອງເຫຼັ້ມສອງລຳ ຄູ່ຄີກັນມາ ຄູ່ຄີກັນມາ ໃຜຈະເອົາຊະນະໃຜ ໃຜຈະໄປກ່ອນໃຜ ຄັນເບິ່ງດ້ວຍສາຍຕາບໍ່ອອກ ບອກບໍ່ໄດ້ວ່າຈະຊະນະໃຜແທ້. ເອົາ ດຽວນີ້ພີ່ນ້ອງຈັບຕາຈ້ອງເບິ່ງຕາມາ ວ່າໃຜຈະເອົາຊະນະໃຜ ພີ່ນ້ອງເອີຍ. ເອົາລະພີ່ນ້ອງເອີຍ ນະຕອນນີ້ເບິ່ງດ້ວຍສາຍຕາເປົ່າ ເຮືອທັງສອງລຳຍັງສະບັນເກີສະເໝີກັນ ຫົວເຮືອຍັງມາແບບງົວທຽມກຽນກັນຢູ່ພີ່ນ້ອງເອີຍ. ແຕ່ວ່າຕອນນີ້ທຳທ່າສະໜີອອກມາໄດ້ຢູ່ໜ້ອຍໜຶ່ງ ໄດ້ຢູ່ໜ້ອຍໜຶ່ງ ນັ້ນກໍຄືພີ່ນ້ອງຈາກເມືອງມົນລະປະມົກ. ເອົາແລ້ວເວີຍ ເອົາແລ້ວວ່າ ພີ່ນ້ອງທ່າໂພໄທບໍ່ຍອມໃຜໜີຫ່າງ ພະຍາຍາມຊິຂຸດ ພະຍາຍາມຊິຈີ້ ພະຍາຍາມຊິບີ້ຂຶ້ນມາແຊງແລ້ວເວີຍ. ເອົາ ພີ່ນ້ອງທາງທ່າໂພໄທຊິຄິດວ່າຈັ່ງໃດ? ທ່າໂພໄທຊິຄິດວ່າຈັ່ງໃດ? ຊິຫ້ອຍມາ ຫຼືວ່າສະເໝີກັນສະບັນເກີ? ເຈົ້າຊິໜີໄປໃສ? ເຈົ້າຊິໜີໄປໃສ? ເຂົາບໍ່ໃຫ້ເຈົ້າໜີ. ທາງເມືອງມົນລະປະມົກເອີຍ ເຈົ້າຊິໄປໃສ? ຂ້ອຍຊິກອດເຈົ້າໄວ້ ຂ້ອຍຊິກອດຄໍກັນໄປນຳ ໄດ້ບໍ່ເນາະ? ພີ່ນ້ອງເອີຍ ເຈົ້າບໍ່ໃຫ້ໜີ ຂ້ອຍກໍຊິໜີ. ເອົາລະເວີຍ ເອົາແລ້ວຫວາ ນະຕອນນີ້ຫົວເຮືອຕອນນີ້ກຳລັງສະປີດຂຶ້ນມາແລ້ວພີ່ນ້ອງ ນາຍຫົວກະສັງພາຍ ນາຍທ້າຍກະສັງຂຸດແລ້ວ ໄດ້ປຽບແລ້ວພີ່ນ້ອງ ເມືອງມົນລະປະມົກໄດ້ປຽບແລ້ວໜ້ອຍໜຶ່ງ. ແຕ່ວ່າທາງນັ້ນພີ່ນ້ອງທ່າໂພໄທບໍ່ຍອມໃຜໜີຫ່າງ ພະຍາຍາມຊິຈີ້ບີ້ຂຶ້ນມາ ທັນຫຼືບໍ່ທັນ? ທັນຫຼືບໍ່ທັນ? ບໍ່ທັນແລ້ວ. ທ່າໂພໄທ ທ່າໂພໄທ ຈີ້ ຈີ້ໃຫ້ແດ່ ຈີ້ໃຫ້ແດ່ ເຈົ້າຊິໜີໄປໃສ? ເຈົ້າຊິໜີໄປໃສ? ບໍ່ໃຫ້ເຈົ້າໜີ ເມືອງມົນ. ເອົາ ເມືອງມົນ ຄັນຊິວາງກັນປາ ຈະວ່າກອດຄໍກັນໄປນຳ ກອດຄໍກັນໄປນຳເດີ ເມືອງມົນເອີຍ. ເສື້ອຫຼາຍສີຫຼາກສີປານນີ້ ເມັດເມືອງມົນ ຫົວແທ້ໆ ຈຳໆ ນຳກັນມາ ນຳຂຶ້ນໜ້ອຍໜຶ່ງ ນຳຂຶ້ນໜ້ອຍໜຶ່ງ ຂຶ້ນໄປຈັກໜ້ອຍໜຶ່ງ ບໍ່ໃຫ້ໜີ. ທ່າໂພຊິວ່າຈັ່ງໃດ? ເອົາລະ ພີ່ນ້ອງເມືອງມົນໜີ ໜີ ໜີ ແຕ່ວ່າພີ່ນ້ອງທາງທ່າໂພໄທລົ້ມເຮືອແລ້ວຕອນນີ້ ຄະນະກຳມະການຕິດຕາມເຮືອຊ່ວຍແດ່ເດີ. ບໍ່ເປັນຫຍັງ ເຮືອຕິດຕາມ ເຮືອຕິດຕາມ ໜ້ານ້ຳເນາະ. ເອົາ ເກາະເຮືອເອົາໄວ້ ເກາະເຮືອເອົາໄວ້. ບໍ່ເປັນຫຍັງ ສີພາຍ ທັງທ່າໂພໄທ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ເກາະເຮືອໄວ້ ເພາະວ່າເຮົາຢູ່ເກາະຢູ່ດອນກໍບໍ່ເປັນຫຍັງພີ່ນ້ອງ. ສ່ວນເມືອງມົນລະປະມົກກະປ່ອຍເຮືອ ເຂົ້າສູ່ຫຼັກໄຊ ໄຫຼເຂົ້າສູ່ຫຼັກໄຊ ເມືອງມົນ. ໂອເຄ ເອົາ ບໍ່ມີບັນຫາເນາະ ບໍ່ມີບັນຫາໃນສ່ວນຂອງເຮືອມົນລະປະມົກເຂົ້າເສັ້ນໄຊເປັນທີ່ຮຽບຮ້ອຍ. ແຕ່ວ່າພີ່ນ້ອງທາງທ່າໂພໄທເຮົາກະໄດ້ຮັບການຊ່ວຍເຫຼືອຈາກທາງອະນຸກຳມະການດານ້ຳເຮົາ ປອດໄພ 100% ເນາະພີ່ນ້ອງເນາະ ບໍ່ມີບັນຫາ.